ໂອ້ຍ ສະບາຍດີ ສະບາຍດີລູກ. ສະບາຍດີ. ເຮັດຫຍັງຢູ່? ນັ່ງຢູ່ ນັ່ງຢູ່. ເຮີ້ຍ ຢືນແດ່ນະ. ຢືນ ອັນນີ້ບໍ່ແມ່ນນັ່ງ. ໄດ້ບໍ່? ຜູ້ນີ້ເພິ່ນແຮງໜັກ ເພິ່ນແຮງແບກເຂົ້າຕິ. ບໍ່ຮັກດອກ. ຂ້ອຍເດ້. ມັນບໍ່ໄດ້ແມ່ນຂອງຫຼິ້ນໃດ໋ນີ້. ເຮີ້ຍເອີຍ ໝູ່ ຢ່າລໍ້ຫຼິ້ນກັນແມ້. ຢູ່ຂ້າງໜ້າເຈົ້ານີ້ແຫຼະ. ເຫຼື້ອມບໍ່? ພີ່ນ້ອງ ສະບາຍດີເດີ ພີ່ນ້ອງເດີ ສະບາຍດີ ສະບາຍດີກັນຊ່ວງແລງໆເນາະ. ພໍດີທາງບ່າວລີກະ ພີ່ນ້ອງ ຕໍ່ຈາກຄລິບເມື່ອວານເນາະ ທີ່ບ່າວລີມາຫາສອງພີ່ນ້ອງທີ່ເພິ່ນຢູ່ຂ້າງປ່າຫັ້ນແຫຼະເນາະ. ບ່າວລີກໍໄດ້ຖ່າຍຄລິບ ຖ່າຍທຳລົງໄປ ແລ້ວກະມີພໍ່ແມ່ພີ່ນ້ອງ FC ຫຼາຍຄົນແຮງ ເພິ່ນໃຫ້ຄວາມສົນໃຈຫຼາຍ ພີ່ນ້ອງເອີຍເນາະ. ເພິ່ນຢູ່ຖຽງ ກຳລັງ ຖຽງນະ ໃກ້ຊິລົ້ມແລ້ວແຫຼະ ຄືເຫັນມື້ວານນີ້ແຫຼະ. ໂອ້ ແດດບາດນີ້. ແລະ ບ່າວລີຖ່າຍຄລິບລົງໄປກໍມີແມ່ໃຈດີທ່ານໜຶ່ງເນາະ ແມ່ໃຈດີຄົນເກົ່າຄົນເດີມຫັ້ນແຫຼະ ທີ່ເພິ່ນເຄີຍຊ່ອຍຜ່ານຊ່ອງບ່າວລີເລື້ອຍໆຢູ່ ເລື້ອຍໆ ເລື້ອຍໆ ແລ້ວເພິ່ນຝາກເງິນມາໃຫ້ບ່າວລີຈຳນວນໜຶ່ງເນາະ ຈຳນວນ 1,000 ບາດ ພີ່ນ້ອງ. ເພິ່ນວ່າໃຫ້ຊື້ຫຍັງກໍໄດ້ມາຊ່ອຍນ້ອງໆເພິ່ນເບື້ອງຕົ້ນວ່າຊັ້ນ. ຄືວ່າຊື່ນ້ອງອຶ່ງກັບນ້ອງຕັນນີ້ແຫຼະ ຖ້າຈຳບໍ່ຜິດເນາະ. ຂອງນ້ອງອຶ່ງບໍ່? ສະບາຍດີເດີນ້ອງເດີ. ໂດຍ ໂດຍ ສະບາຍດີເດີ. ນ້ອງນິວ ໃຫ້ຫາບ່າວໄລ ພີ່ນ້ອງເອີຍ. ຈັບກ້ອງໃຫ້ເຮົາຫາແດ່ຊະ ໄດ້ມາແລ້ວກະ. ມາ ນີ້ເງິນ 1,000 ຊິໄດ້ບໍ່? ຮະ? ໃຫ້ເຈົ້າເດີຕົວນີ້. ໂອເຄ ເງິນ 1,000 ຊິໄດ້ປະມານນີ້ແຫຼະ ພີ່ນ້ອງເອີຍ. ເຂົ້ານີ້ 30 ໂລ ບ່າວລີຊື້ມາແລ້ວກະ ຄິດວ່າຊິ ຄັນວ່າຊິຊື້ແຕ່ເຂົ້າ ບໍ່ໄດ້ ໄດ້ແຕ່ເຂົ້າ ເບິດ 1,000 ຫັ້ນນະ 50 ໂລນະ. ແລ້ວກໍເລີຍແບ່ງຊື້ໄຂ່ ຊື້ຂະໜົມ ຊື້ມາມ່າ ປາກະປ໋ອງແດ່ຢູ່ໃນ ປັນກັນ ພີ່ນ້ອງເອີຍ. ພໍໄດ້ບັນເທົາທຸກເພິ່ນເບື້ອງຕົ້ນກ່ອນເນາະ. ທີ່ໂຕ ສົ່ງໃຫ້ ໂອເຄ ມາ ມາ ໄປ ແບກໄປເລີຍ ພີ່ນ້ອງເອີຍ. ເຮີ້ຍ ຢະ ເຮີ້ຍ ໃຜນະ? ນ້ອງພັດໄຊບໍ່? ສະບາຍດີເດີນ້ອງເດີ. ເອົາໄມ້ເຊື່ອມເລີຍ. ຫາກະມາບໍ່? ໂອເຄ ໂອເຄ ດີແລ້ວ ມາຊ່ອຍກັນຫຼາຍຄົນ ພີ່ນ້ອງເອີຍ. ທີ່ໂຕ ໜັກບໍ່? ທຳມະດາ 30 ໂລ. ໂອ້ຍ ສະບາຍດີ ສະບາຍດີລູກ. ສະບາຍດີ. ເຮັດຫຍັງຢູ່? ນັ່ງຢູ່ ນັ່ງຢູ່. ເຮີ້ຍ ຢືນແດ່ນະ. ຢືນ ອັນນີ້ບໍ່ແມ່ນນັ່ງ. ຮັບເອົານຳອ້າຍເພິ່ນແດ່ຫັ້ນ ອ້າຍຊື້ເຄື່ອງມາໃຫ້ເດີນາງເດີ. ໂດຍ ຂອບໃຈ. ໂອເຄ ຮັບນຳລາວແດ່. ໄປຂຶ້ນຖຽງພຸ້ນ ຂຶ້ນຖຽງ. ຜູ້ ໄດ້ບໍ່? ຜູ້ນີ້ເພິ່ນແຮງໜັກ ເພິ່ນແຮງແບກເຂົ້າຕິ. ບໍ່ຮັກດອກ. ຂ້ອຍເດ້ ແລະ ຂ້ອຍເດ້ ຂ້ອຍຊິບໍ່ບອກເດີ ໝ່ອງຂ້ອຍລົ້ມຢູ່. ເຈົ້າຮູ້ບໍ່? ຮູ້ແລ້ວ. ເຮືອນລຸບໍ່? ດຽວຂ້ອຍຊິບໍ່ບອກ. ຮະ? ຂ້ອຍຊິບໍ່ບອກ. ຢ່ານະເຮີ້ຍ ເຫັນວ່າກໍໄດ້. ອີຫຼ້າ ເບິ່ງເດີ ມັນບໍ່ໄດ້ແມ່ນຂອງຫຼິ້ນໃດ໋ນີ້. ເຮີ້ຍເອີຍ ໝູ່ ຢ່າລໍ້ຫຼິ້ນກັນແມ້. ຢູ່ຂ້າງໜ້າເຈົ້ານີ້ແຫຼະ. ຂະໜາດວ່າ 30 ໂລໜຶ່ງໄດ໋ນີ້ນະ. ກັນ ມານາງ ເຈົ້າກໍມາຊ່ອຍອ້າຍດີກວ່າ. ດຶງໄປ ດຶງໄປລູກ ດຶງໄປ. ຄ່ອຍໆ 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 ນາງ. ຄ່ອຍໆເດ້ ຄ່ອຍໆເດ້ລູກເດີ. ໂອ້ ໂອເຄ ມາໄດ້ແລ້ວບັດນີ້. ຂອບໃຈ ຂອບໃຈ. ສະບາຍດີເດີ ບ່າວໄລເດີ. ໂອ້ຍ ສະບາຍດີ. ມາກັນແນວໃດນະ? ມາກັບນ້ອງນິວເພິ່ນ. ໂອເຄ ໂອເຄ ພີ່ນ້ອງມານຳກັນເນາະ. ໂອເຄເດີ ຂອບໃຈເດີ. ໂດຍ ໂດຍ ໂດຍ. ເຈົ້າ ເຈົ້າ ໄດ້ຄຸຍກັບນ້ອງເພິ່ນກ່ອນ. ໂຕ ພີ່ນ້ອງເອີຍ 30 ໂລເນາະ. ໝ່ອງໃດເຈົ້າລົມນີ້ບໍ່? ເຈົ້າລົມກິນນີ້ ຄືຊິແມ່ນແລ້ວ ຂ້ອຍເບິ່ງນີ້ ເບິ່ງ ຂໍໂທດເດີພີ່ນ້ອງເດີ ນີ້ໜ້ອຍດຽວນະ ມັນກໍລົງແລ້ວເດ້ ເຫັນບໍ່? ດີລາວຍັງເອົາແປ້ນມາແປະໃໝ່ເດ້ນີ້. ລາວມາແປະແລ້ວ ໝ່ອງນີ້ແລ້ວ. ໂອເຄ ງ່າຍຊິມານັ່ງທາງພີ້. ໂອ້ຍ ໂອ້ຍ ເຈົ້າຂອງເພິ່ນກໍເປັນຫ່ວງຢູ່. ເຈົ້າລົມບໍ່ລະ? ເຄີຍລົມບໍ່? ໃຄຢູ່ຊະ. ໂອ້ຍ ອ້າຍລາວຄັນຂ້າວແຕກໄປ. ບໍ່ແມ່ນຫຍັງດອກ ຢ້ານເຈັບຫັ້ນດອກ. ມາກໍໄດ້. ອີ່ຫຼ້າຫຍັບມານີ້ໜ້ອຍໜຶ່ງ ແລ້ວກໍພວກນີ້ຫຍັບມານີ້. ຫຍັບມາໃກ້ໆກັນ. ໂອເຄ ພາບມັນບໍ່ໄດ້ປານໃດ. ໂອເຄ ມາພີ່ນ້ອງມາ. ໂອ້ຍ ຫາໝ່ອງຕັ້ງກ້ອງກໍຍັງທາງຍາກ ເຮືອນນ້ອງເພິ່ນນີ້. ກິນເຂົ້າແລ້ວລູກມື້ນີ້? ກິນແລ້ວ. ເຂົ້າກັບຫຍັງ? ແກງໜໍ່ໄມ້. ໃສ່ຫຍັງບໍ່? ໝົດແລ້ວ. ອ້າວ ຄືໜ້ອຍ ຄືແກງໜ້ອຍແທ້. ໃຜແກງ? ອີ່ແມ່. ພີ່ນ້ອງເອີຍ ເອົາ ນີ້ແຫຼະນ້ອງທັງສອງຄົນ ພີ່ນ້ອງ ທີ່ເພິ່ນຄຸຍນຳເບົາລີມື້ວານ ແລ້ວເພິ່ນໄຫ້ແຫຼະ ໄຫ້ອຶກກະທຶກນຶກນອງ ແລ້ວບັດນີ້ ແລ້ວກະມີທາງແມ່ໃຈດີເພິ່ນໃຫ້ຊື້ເຂົ້າຂອງມາໃຫ້ກ່ອນຈຳນວນໜຶ່ງວ່າຊັ້ນເນາະ ພີ່ນ້ອງເນາະ. ເອົາມາພີ້ດູ ເອົາມາເບິ່ງດູນາງ ເຄື່ອງຂອງເຈົ້າຫັ້ນ ກິນເບິ່ງດູ ຊິມເບິ່ງດູ ແຊບຢູ່ບໍ່? ແກະເບິ່ງດູລູກ ແກະເບິ່ງ ແກະອອກໂລດ. ສະບາຍໆເດີ ບໍ່ຕ້ອງເກງ ບໍ່ຕ້ອງນັ້ນເດີ. ໂດຍ. ຄິດຊະວ່າອ້າຍເປັນອ້າຍເຈົ້າຜູ້ໜຶ່ງກໍແລ້ວກັນ. ໂດຍ. ໂອເຄ ຊິມເບິ່ງດູ ແກະກິນເບິ່ງດູ ກິນເບິ່ງ ຊິມເບິ່ງ ແຊບຢູ່ບໍ່ຂະໜົມ? ມີມາມ່າ ມີປາກະປ໋ອງ ພີ່ນ້ອງ ມີຂະໜົມ ກໍມີແຕ່ຂອງໄທຢ່າງດີເບິດລະ ຊື້ມາໃຫ້ນ້ອງເພິ່ນກໍໄດ້ ຊື້ອຸດໜູນຢູ່ຮ້ານບ່າວຕຽງເນາະ. ໃຈເຢັນໆ ລູກ ກິນໂລດ. ພີ່ນ້ອງ ຊ່ວຍເຫຼືອເບື້ອງຕົ້ນ ບັນເທົາທຸກກ່ອນ ກິນເບິ່ງດູ ແຊບຢູ່ບໍ່? ແຊບ. ແຊບບໍ່? ກິນ ກິນ ແຊບກໍກິນໂລດ. ນ້ອງອຶ່ງກັບນ້ອງຕັນ ພີ່ນ້ອງ ຜູ້ນີ້ຊື່ອຶ່ງ ຜູ້ນີ້ຊື່ຕັນເນາະ. ຂຶ້ນມາກໍຊິຫາໝ່ອງນັ່ງຍາກໜ້ອຍໜຶ່ງ ຄືຮູ້ນີ້ແຫຼະ ມັນກໍ ອັນນີ້ພື້ນລາວນີ້ກໍມັນແບບວ່າ ອັນເບົາໄດ້ຢຽບ ຕ້ອງຢັ້ງໄວ້ເດ້ພີ່ນ້ອງ ຄັນວ່ານັ້ນໜ້ອຍໜຶ່ງນະແມ່ນ ວ້າບ ຮຽບຮ້ອຍເລີຍ. ໄດ້ເຮັດຖຽງໃໝ່ເຈົ້າ. ບໍ່ໄດ້ໄປຫາຂຸດກະປູບໍ່ລູກມື້ນີ້? ບໍ່. ໃຜມາຫາ ຫຼາຍໆຄົນບໍ່ມາຫາມື້ນີ້? ໂດຍ. ຈັກຄົນ? ຮອດບໍ່ 10 ຄົນ? ຫົກ. ຫົກຄົນ. ໂອ້ ຈື່ເວີຍເຮີ້ຍ. ມີໃຜບ່າວຫຍັງແດ່ ລອງນຶກເບິ່ງດູ. ຄືຈື່ວ່າຮອດຫົກຄົນ. ນັບເບິ່ງດູ ຜູ້ໜຶ່ງເປັນໃຜ? ບ່າວຍາວບໍ່? ໂດຍ. ຜູ້ທີສອງເປັນໃຜ? ບ່າວນິວ. ບ່າວນິວ. ຜູ້ທີສາມ? ບ່າວໄລ. ບ່າວໄລ. ຜູ້ທີສີ່? ບ່າວແກ້ວ. ບ່າວແກ້ວ. ຜູ້ທີຫ້າ? ບໍ່ຈັກ. ຜູ້ທີຫ້າ ບ່າວລີ. ເຈົ້າບໍ່ຈັກອ້າຍບໍ່? ໂດຍ. ໂອ້ ຜູ້ທີຫົກເດ້ ເຈົ້າວ່າຫົກຄົນ ໃຜບາດນີ້? ບໍ່ຈັກ. ບໍ່ຮູ້ຈັກຊື່. ໃຜຢູ່ໃສ ຄົນໃດ? ອັນນັ້ນບໍ່ ຜູ້ສົ່ງໃນລາຍຫັ້ນບໍ່? ໂດຍ. ໂອເຄ ໂອເຄ. ເມື່ອຍບໍ່ ເວົ້ານຳເພິ່ນ? ບໍ່ເມື່ອຍ. ບໍ່ເມື່ອຍ. ໄຄລະບໍ່? ຢ້ານວ່າເມື່ອຍ. ພີ່ນ້ອງເອີຍ ກະແນະນຳນ້ອງໆເພິ່ນໄປຢູ່ ມື້ຄືນນີ້ ບໍລີກໍໄດ້ວ່າ ມີຫຍັງກໍເວົ້ານຳອ້າຍນຳນັ້ນເພິ່ນເນາະ. ເພາະວ່າຕໍ່ໄປກໍຢ້ານວ່າຫຼາຍຄົນມາຫັ້ນນະ ມາຢ້ຽມຢາມທາງເພິ່ນນີ້ແຫຼະ ພີ່ນ້ອງເອີຍ. ແຊບເນາະຫຼ້າເນາະ. ໂດຍ. ໄດ້ກິນເລື້ອຍຢູ່ບໍ່ແຕ່ເກົ່າເຈົ້າແບບນີ້? ບໍ່. ຍາມໃດຈັ່ງໄດ້ກິນ? ຍາມໄປຕະຫຼາດ. ຍາມໄປຕະຫຼາດ. ໂດຍ. ຢູ່ໃສຕະຫຼາດ? ຢູ່ນາກຸຈານ. ນາກຸຈານ ອ້າຍບໍ່ຈັກ. ເມືອງໃໝ່ອັດສະພອນ. ອັນນີ້ເມືອງອັດສະພອນບໍ່ ອ້າຍຢູ່ນີ້? ເມືອງຫຍັງອັນນີ້? ບໍ່ຈັກ ບໍ່ຈັກ. ບໍ່ຈັກລະຢ່າດອກ. ພີ່ນ້ອງ ພໍ່ເຈົ້າໄປໃສ? ໄປແປງລົດ. ລົດຈັກບໍ່ລູກ? ລົດຫຍັງ? ລົດຈັກໝູ່ຢູ່ຖຽງ. ເອີ ລາວເປັນຊ່າງບໍ່? ບໍ່ ເປັນເດັກນ້ອຍ. ເປັນເດັກນ້ອຍ. ໂດຍ. ແລ້ວໄປຊ່ອຍໝູ່ແປງບໍ່? ໂດຍ. ໂອ້ ຊື່ຫຍັງພໍ່ເຈົ້າ? ແບນ. ແບນ. ໂດຍ. ກະແບນນີ້ ກະແບນໃສ່ນີ້ນີ້. ເອີ ຊື່ແບນ. ໂດຍ. ເຫັນແຕ່ແມ່ລາວ ພີ່ນ້ອງເອີຍ ບໍ່ທັນເຫັນພໍ່ເພິ່ນຈັກເທື່ອເນາະ. ເຫັນແຕ່ແມ່ເພິ່ນມື້ຄືນນີ້. ເຖົ້າແລ້ວບໍ່ພໍ່ເຈົ້າ? ຍັງ. ຍັງໜຸ່ມຢູ່. ໂດຍ. ພີ່ນ້ອງເອີຍ ກິນເຂົ້າກິນນ້ຳຈັກເທື່ອແລ້ວ? ກິນເຂົ້າຈັກເທື່ອແລ້ວມື້ນີ້? ສອງ. ຮະ ຜູ້ນີ້ຊິສາມແລ້ວເດ້ນີ້. ສອງ. ສະແດງວ່າສາມ. ໂດຍ. ເຈົ້າກິນຫຼາຍກວ່ານີ້ເບິ່ງຊົງ. ຜູ້ໜຶ່ງສາມ ຜູ້ໜຶ່ງສອງ. ເອີ ພີ່ນ້ອງ ຕອນເຊົ້າກິນກັບຫຍັງ? ກັບແກງໜໍ່ໄມ້. ແກງໜໍ່ໄມ້. ໂດຍ. ຕອນທ່ຽງກິນກັບຫຍັງ? ປ່ອງປາ. ປ່ອງປາ. ໂອ້ ມື້ແລງຊິກິນກັບຫຍັງມື້ແລງນີ້? ມື້ແລງກິນກັບປ່ອງປາ. ກິນກັບປ່ອງປາ. ໂດຍ. ພີ່ນ້ອງເອີຍ ກະມາເປັນເທື່ອທີສອງນີ້ ບ່າວລີກໍມາຫານ້ອງໆເພິ່ນເນາະ ພີ່ນ້ອງເນາະ. ເສື້ອຜ້າໜ້າແພກໍໃສ່ກັນຄ່ອນຂ້າງຊິເກົ່າໆ. ດີແຕ່ວ່າໃນກ້ອງເຮົາມັນຊິໃໝ່ໆແດ່ຈັກໜ່ອຍ. ພີ່ນ້ອງເອີຍ ໜາວບໍ່ມື້ຄືນນີ້ລູກ? ໜາວ. ໜາວແລ້ວເຮັດແນວໃດບາດນີ້? ຄົດ. ຄົດ. ໂດຍ. ຄົດຢູ່ຄືງູນີ້ບໍ່? ໂດຍ. ໂຢ ໜາວກໍຄົດຢູ່ວ່າຊັ້ນ. ໂອ້ຍເນາະ ໂພດໂພແຫຼະ. ພີ່ນ້ອງ ອ້າຍຊື້ເຂົ້າມາໃຫ້ນີ້ 30 ໂລເດີ. ໂດຍ. ຈັກມື້ຊິເບິດ? ບໍ່ຈັກ. ເອົາແລ້ວ ໜຶ້ງເຕັມ ໃຊ້ຕິບເຂົ້າເຈົ້າເບິ່ງ. ເດ້ຕິບເຂົ້າ. ເອົາມາໃຫ້ເບິ່ງດູ ເອົາມາໃຫ້ເບິ່ງດູ. ໂອ້ ຕິບໃຫຍ່ແທ້. ເຈົ້າຈັບເບິ່ງດູລູກ ຈັບເບິ່ງ. ເຕັມບໍ່ຕິບນີ້? ບໍ່ເຕັມ. ຄັນໜຶ້ງເຕັມຕິບນີ້ເບິດບໍ່ມື້ໜຶ່ງ? ບໍ່ເບິດ. ບໍ່ເບິດ. ໂອ້ ສະແດງວ່າກິນບໍ່ຫຼາຍປານໃດ. ມີຈັກອັນຕິບເຂົ້າຫັ້ນນະ? ມີສອງ. ສອງ. ໃຊ້ອັນໜຶ່ງ. ຄືມັນຢາກຂາດໄປເລີຍເນາະ ຕິບເຂົ້າລາວກໍໄດ້. ໂອ້ ໂອ້ ໂຕນີ້ເຂົ້າຫຼາຍກວ່ານີ້. ໂດຍ. ພີ່ນ້ອງເອີຍ ໂອເຄ ຕິບເຂົ້າຕິບນ້ຳເພິ່ນເນາະ. ອັນນີ້ນ້ຳຕົ້ມລາວຄືເກົ່າ ອັນນີ້ເບິ່ງຊົງນີ້ ໂດຍ ໂຕນີ້ ອັນນີ້ ພີ່ນ້ອງເອີຍ ອັນ ໃຜໜຶ້ງເຂົ້າມື້ເຊົ້າລູກ? ເອື້ອຍ. ເອື້ອຍເຈົ້າ. ໂດຍ. ເຈົ້າກໍໜຶ້ງໄດ້ແຕ່ວ່າ? ໜຶ້ງໄດ້. ໜຶ້ງໄດ້ຢູ່. ໂດຍ. ໜຶ້ງເປັນ ພີ່ນ້ອງ ໄດ້ເບິດຢູ່ນ້ອງໆເພິ່ນນີ້. ອັນ ອີ່ຫຼ້າໄປເຂົ້າຫ້ອງນ້ຳຢູ່ໃສນີ້ລູກ? ບໍ່ໄດ້ເຂົ້າ. ບໍ່ໄດ້ເຂົ້າຫ້ອງນ້ຳ. ເອົາ ເວລາ ຂໍໂທດ ເວລາເຈົ້າໄປຂີ້ໄປຍ່ຽວຢູ່ໃສ? ຢູ່ປ່າ. ເຂົ້າປ່າເລີຍ. ໂດຍ. ໂດຍ. ຍາມມື້ຄືນ ຍາມເດິກ ຍາມຫຍັງເດ້ຊະ? ບໍ່ໄດ້ລຸກເລີຍ. ເອົ້າ ມັນໜາວ. ມັນເກີດມັນຖືກເຈັບທ້ອງກາງຄືນຊີ້ເດ້ຊະ? ໄຕ່ໂຄມໄປ. ບໍ່ຢ້ານບໍ່? ໃຜພາໄປ? ເອື້ອຍ. ເອື້ອຍ. ເອີ ໄປສອງຄົນນີ້? ໂດຍ. ເອີ ໄປຜູ້ດຽວໄດ້ບໍ່? ບໍ່ໄດ້. ຢ້ານ? ໂດຍ. ຢ້ານຫຍັງ? ຢ້ານຫຍັງ? ຢ້ານຜີ. ຢ້ານຜີ. ເຄີຍເຫັນຜີບໍ່? ບໍ່ເຄີຍ. ນີ້ຄືຢ້ານ. ເອົາ ຢ້ານ. ເອີ ມີຢູ່ບໍ່ຜີແຖວນີ້? ບໍ່ມີດອກອ້າຍວ່າ. ມີແຕ່ນົກແຕ່ໜູນີ້ແຫຼະ. ແບ້ເຈົ້າບໍ່ນະ? ບໍ່. ບໍ່. ແບ້ໃຜຊັ້ນນະ? ເຈົ້າ ແບ້ຍ່າ. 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 ເຈົ້າມີຫຍັງແດ່ເປັນຂອງເຈົ້າ? ມີ ມີໝູ ມີໄກ່ ມີເປັດ. ເປັດຈັກໂຕ? ຫົກ. ຫົກໂຕ. ໂດຍ. ໝູຈັກໂຕ? ສອງ. ສອງໂຕ. ໄກ່ຫຼາຍບໍ່ໄກ່? ບໍ່ໄດ້ຫຼາຍ. ຂໍໜ່ອຍກວ່າ ເມືອຕົ້ມກິນມື້ແລງຈັກໂຕ? ໂດຍ. ໄດ້ບໍ່? ໄດ້. ເອີ ໄດ້. ຊິເອົາຫຍັງໃຫ້ອ້າຍ? ເອົາເປັດຫຼືເອົາໄກ່? ເອົາໄກ່. ເອົາໄກ່. ຕົວຜູ້ຫຼືຕົວແມ່? ຕົວແມ່. ເອີ ພີ່ນ້ອງເອີຍ ເອົາຕົວແມ່ໃຫ້ວ່າຊັ້ນ. ພໍໄດ້ຂາຍຢູ່ບໍ່ລູກໄກ່ເຈົ້ານີ້? ໂດຍ. ມີເປັດ ມີໄກ່ ມີ ໝູວ່າຊັ້ນດອກ ນ້ອງເພິ່ນກໍຢູ່ຮິມປ່ານີ້ ມັນກໍພໍຢູ່ພີ່ນ້ອງເອີຍ ແຕ່ວ່າຄືຍາມໜາວນີ້ແຫຼະ ມັນກໍຢູ່ຍາກເນາະ ລຳບາກແດ່ຈັກໜ່ອຍ ບ່າວລີເບິ່ງຊົງນີ້ ແລະອັນ ບັດຍາມແລ້ງອີ່ຫຼີ ເດືອນ 4 ເດືອນ 5 ນີ້ ນ້ຳເຈົ້າມັນມີໃຊ້ຕະຫຼອດບໍ່ນະ? ບໍ່. ເອົາ ຊິເຮັດແນວໃດ ເອົາໃສໃຊ້ຊະບັດນີ້? ໄປເອົາຢູ່ ນາ ຢູ່ໄກ ຢູ່ນາ ທົ່ງນາຜາງ. ໄປເອົາແນວໃດ? ໄປຕັກເອົາ ເຂົາຂອດນ້ຳສ້າງ ແລ້ວກໍຫາບ ຫາບມາ. ໂດຍ. ຈັກໜ່ອຍພາອ້າຍຍ່າງໄປເບິ່ງນີ້ເດີ. ໂດຍ. ໝ່ອງເຈົ້າອາບນ້ຳອາບໃນ ອ້າຍຢາກເຫັນວ່າເປັນຈັ່ງໃດແນວໃດເນາະ. ອັນຄັນເຈາະນ້ຳເຈາະໃນກໍຊິໄດ້ຢູ່ຕິ ແຖວນີ້ອ້າຍເບິ່ງນີ້ ຊິພໍຢູ່ໄດ້ຢູ່ ຢູ່ໃນປ່າ ແຕ່ວ່າກໍບໍ່ແມ່ນສັດດິນໂນນປານໃດເນາະ ພໍທຳມະດານະພີ່ນ້ອງ ເບິ່ງຊົງ ແຕ່ແຖວບ້ານນາແພກ ພໍໄປພໍມາຢູ່. ອາບນ້ຳຈັກເທື່ອມື້ໜຶ່ງ? ສອງສາມເທື່ອ. ສອງສາມເທື່ອ ອາບແລ້ວມື້ນີ້? ຍັງ. ຍັງບໍ່ໄດ້ອາບ. ອ້າວ ແຕ່ວານແຕ່ຄືນຢູ່ ທັນອາບນ້ຳຢູ່? ອາບ. ອາບຕອນແລງເທື່ອດຽວບໍ່ລູກ? ໂດຍ. ໂດຍ. ພີ່ນ້ອງເອີຍ ມັນກໍໄດ້ ດີບໍ່ຕຽງເພິ່ນຊິມາຫານຳວ່າຊັ້ນ ພີ່ນ້ອງເອີຍເນາະ. ເອົາ ກະນີ້ກະເປັນການເປັນຢູ່ຂອງຊີວິດນ້ອງໆເພິ່ນເນາະ ພີ່ນ້ອງເນາະ. ຢູ່ນີ້ແຫຼະ ຢູ່ຖຽງເຊໆນີ້ແຫຼະ ຂຶ້ນມາກໍຂີ້ເຫງາະ ບ່າວລີກໍໄດ້ ໂອ້ ຢ້ານຫັກ ຢ້ານແຕ່ມັນຫັກນີ້ແຫຼະ ໂພດໂພ. ມີແຕ່ອ້າຍຊິຝາກເຈົ້າທັງສອງຄົນເດີນາງເດີ. ໂດຍ. ຂອບມົກຂອບໃຈແມ່ໃຈດີເພິ່ນເດີ. ໂດຍ. ຢູ່ທາງຝັ່ງໄທ ເພິ່ນຝາກເງິນມາໃຫ້ ເບິ່ງກ່ອນ ເພິ່ນຝາກເງິນມາໃຫ້ອ້າຍຫັ້ນ 1000 1000 ບາດແຫຼະ. ອ້າຍຊື້ເຂົ້າ 30 ໂລ ເຂົ້າ 30 ໂລນີ້ມັນກໍພໍດີເບິດ 6 ແສນ ເອີ ບໍ່ແມ່ນ 360,000 ໂດຍ ພີ່ນ້ອງເອີຍ. ແລ້ວກໍອ້າຍຊື້ອັນນີ້ແດ່ ຊື້ໄຂ່ ຊື້ມາມ່າ ປາກະປ໋ອງ ແລ້ວເງິນເຫຼືອຢູ່ຮອດບໍ່ 10,000 ເບິ່ງ ເຫຼືອ 9,000 ເຂົາເລາະ ພີ່ນ້ອງເອີຍ. ບໍ່ເປັນຫຍັງ ຊິເອົາເງິນອ້າຍຕື່ມໃສ່ໃຫ້ ໃຫ້ມັນພໍໄດ້ເຈົ້າໄວ້ຊື້ຫັ້ນຊື້ນີ້. ເງິນແມ່ເພິ່ນນັ້ນເຫຼືອສ່ຳນີ້ ພີ່ນ້ອງເອີຍເນາະ ປະມານ 9,000 ກີບນີ້ແຫຼະ. ແຕ່ບ່າວລີຊິເອົາເງິນບ່າວລີຕື່ມໃສ່ໃຫ້ເດີ ເອົາໄວ້ໃຫ້ເຈົ້າເດີນາງເດີ. ຂອບໃຈ. ຂອບໃຈເດີ. ບໍ່ເປັນຫຍັງ ມື້ວານນີ້ໃຫ້ຄົນລະໃບ. ຊື້ຫຍັງລະບໍ່ ອ້າຍເອົາໃຫ້? ຍັງ. ຊິເກັບໄວ້ຊື້ຫຍັງຫະ? ຊື້ໝາກພິກ ແລະ ແປ້ງນົວ. ບໍ່? ໂດຍ. ອໍ ພີ່ນ້ອງເອີຍ ມີ ຈັກຊິໃຫ້ເບິ່ງເດີ ຊິຖາມນ້ອງວ່າຈັ່ງໃດກໍ ມັນກໍນຶກໆກ່ອນ. ເຈົ້າບໍ່ໄດ້ມີໂທລະສັບ ບໍ່ໄດ້ມີຫຍັງໃຊ້ເດ້ເນາະ? ບໍ່. ລົດຖີບກໍບໍ່ມີ? ບໍ່. ເວລາປັ່ນໄປຫັ້ນໄປນີ້ກໍບໍ່ໄດ້. ສົມມຸດອ້າຍເອົາລົດຖີບກັບໂທລະສັບມາໃຫ້ ໃຫ້ເລືອກຢ່າງໜຶ່ງ ຊິເອົາຕົວໃດກ່ອນ? ຄິດກ່ອນ ຄິດກ່ອນ. ສົມມຸດຊື່ໆດອກ ອ້າຍສົມມຸດຊື່ໆ. ຄິດກ່ອນ. ຖາມເຈົ້າກ່ອນກໍໄດ້ ເຈົ້າຊິເອົາຫຍັງ ເປັນເຈົ້າ? ເອົາລົດຖີບ. ເອົາລົດຖີບ. ໂດຍ. ຄືບໍ່ເອົາໂທລະສັບ? ບໍ່. ເອົາໄປເຮັດຫຍັງລົດຖີບ? ເອົາໄປຖີບ. ເອົາໄປຖີບ. ຖີບໄປໃສເດ? ຖີບໄປໃສ? ຖີບໄປຫຼິ້ນ. ຖີບໄປຫຼິ້ນ. ໂດຍ. ຖີບເຂົ້າບ້ານເຂົ້າເມືອງບໍ່ລູກ? ໂດຍ. ເປັນເຈົ້າເດ? ເອົາໂທລະສັບ. ເອົາໂທລະສັບຫານ. ໂອ້ ຄວາມຝັນຄົນແຕ່ລະຄົນບໍ່ຄືກັນ. ຄືບໍ່ເອົາລົດຖີບບາດນີ້? ອັນ ເອົາໃຫ້ຫຍັງ ເອົາໄປໃຫ້ຫຍັງໂທລະສັບລູກ? ເອົາໄປເບິ່ງໜັງ. ເອົາໄປເບິ່ງໜັງ. ໂດຍ. ເຫັນໝູ່ເບິ່ງ. ໂດຍ. ເຫັນໝູ່ເບິ່ງແລ້ວ ຍາດໝູ່ເບິ່ງບໍ່ ເມືອບ້ານເມືອຫຍັງກໍໄດ້. ໂດຍ. ເບິ່ງນຳໝູ່ວ່າຊັ້ນຊະ. ໂດຍ. ພໍ່ແມ່ເຈົ້າກໍບໍ່ໄດ້ມີໃຜມີໂທລະສັບບໍ່? ບໍ່. ພີ່ນ້ອງເອີຍ ຄັນວ່າສົມມຸດວ່າອ້າຍຢາກໂທມາວ່າ ມີວຽກເດີ ຢູ່ເຮືອນເດີນີ້ ກໍບໍ່ຈັກແນວໂທເນາະ ຈັກຊິໂທນຳໃຜເນາະ. ໂດຍ. ສົມມຸດວ່າ ມັນບ້ານໄກເດ້ພີ່ນ້ອງເອີຍ ທາງນ້ອງເພິ່ນກະ ກັບບ້ານບ່າວລີກໍ ປຸ້ ຢູ່ເຊໂນພຸ້ນ. ເພິ່ນຊິຂຶ້ນມາຮອດນີ້ກໍປະມານຊົ່ວໂມງ ຊົ່ວໂມງປາຍ ກໍແລ່ນລົດໄວນີ້ກໍຮອດໄວນີ້. ທາງມັນກໍມາສະບາຍຢູ່ເນາະ. ເຄີຍໄປຢູ່ແຕ່ວ່າເຊໂນ? ບໍ່ເຄີຍ. ເຄີຍໄປແຕ່ດົງເຫັນ. ໄປຮອດຕະຫຼາດດົງເຫັນນີ້. ໂດຍ. ໄປແນວໃດ ໄປແຕ່ເກົ່າລູກ? ຂີ່ລົດໄຖ ຂີ່ລົດໄຖໄປນຳໝູ່ ຂີ່ລົດໄຖໄປນຳໝູ່. ໂດຍ. ໂອເຄ ໂອເຄ ພີ່ນ້ອງເອີຍ ຜູ້ນີ້ຢາກໄດ້ລົດຖີບ ຜູ້ນີ້ຢາກໄດ້ໂທລະສັບ ຄັນວ່າໃຫ້ເລືອກວ່າຊັ້ນ ເລືອກບໍ່ຄືກັນເນາະ. ໂອເຄ ຝາກເຈົ້າ ເຈົ້າຄົບອວຍພອນເປັນຢູ່ບໍ່? ບໍ່ເປັນ. ເອົ້າ ແມ່ໃຈດີເພິ່ນຢູ່ຝັ່ງໄທ ນົບມືຂຶ້ນແລ້ວກະບອກວ່າໃຫ້ເພິ່ນຢູ່ດີມີແຮງເດີ ໃຫ້ລ່ຳໃຫ້ລວຍ ແຄ່ນັ້ນ ເວົ້າ ລອງເວົ້າເບິ່ງດູ ເວົ້າໄດ້ຢູ່ບໍ່? ກຳເງິນ ກຳເງິນແລ້ວນົບມືຂຶ້ນລູກ ເພິ່ນຊື້ເຂົ້າມາໃຫ້ເຈົ້າກັບຊື້ນີ້ເດີ ມາໃຫ້ເຈົ້າ. ແມ່ໃຈດີຢູ່ຝັ່ງໄທ ເພິ່ນບໍ່ໃຫ້ອອກຊື່ອອກສຽງດອກເດີ. ເຈົ້ານົບມືຂຶ້ນ. ໂດຍ. ເວົ້າເບິ່ງດູ. ແມ່ໃຈດີ ທີ່ຢູ່ທາງໄທ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ເດີ ສາ ສາທຸ. ໂອ້ຍ ໂອເຄ ເວົ້າໄດ້ຢູ່ດອກ ນ້ອງໆເພິ່ນນີ້ເບິ່ງຊົງນີ້. ມີແຕ່ຄັນອ້າຍເພິ່ນຄົນໃດກະແລ້ວແຕ່ ຄັນເພິ່ນເອົາຫຍັງມາໃຫ້ກະ ຫຼືວ່າແນວໃດກະອວຍພອນໃຫ້ເພິ່ນ ຂອບມົກຂອບໃຈເພິ່ນຫັ້ນແຫຼະເດີນາງເດີ. ໂດຍ. ກະບໍ່ຕ້ອງເວົ້າຍາວກໍໄດ້ ຄືຊ່ຳອ້າຍບອກນີ້ກໍໄດ້ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນເດີ ສົມຄວາມປາດຖະໜາຫຍັງກໍໄດ້ແຫຼະເດີ. ໂດຍ. ປະມານນັ້ນແຫຼະ ພີ່ນ້ອງເອີຍ 5 ບວກ 5 ບວກ 6 ເທົ່າໃດ? ບໍ່ຈັກ. ເທົ່າໃດ? ບໍ່ຈັກ. ບໍ່ຈັກ. 5 ບວກ 5 ເທົ່າໃດ? 5 ບວກ 5 10. ເປັນ 10. ໂດຍ. 4 ບວກ 4 ເທົ່າໃດ? ເປັນ 8. ເປັນ 8. 8 ບວກ 7 ເທົ່າໃດ? 8 ບວກ 7 ບໍ່ຈັກ. ບໍ່ຈັກ. 8 ບວກ 8 ເທົ່າໃດ? 8 ບວກ 8 8 ບວກ 8 ເປັນ 18. ເອີ ບໍ່ແມ່ນ ດຽວ ອ້າຍຊິຖາມໄປແບບນີ້ 1 ບວກ 1 ເທົ່າໃດ? 1 ບວກ 1 2. 2 ບວກ 2 ເປັນ 4. 4 ບວກ 4 ເປັນ 8. 8 ບວກ 8 ເປັນ ບໍ່ຈັກ. ສົມມຸດວ່າມີອັນນີ້ 8 ເນາະນາງເນາະ. ໂດຍ. ເວົ້າງ່າຍໆເດີ ທຽບໃສ່ຕິບເຂົ້າ ອັນນີ້ 8 ອັນນີ້ກໍ 8 ຫັກອອກມາສອງອັນມາໃສ່ນີ້ເປັນເທົ່າໃດ? ຫັກເອົາອອກຈາກ 8 ຕົວນີ້ມາໃສ່ 8 ຕົວນີ້ອີກສອງອັນ. 17. ບໍ່ແມ່ນ 17. 16. 16 ເອີ ຖືກຕ້ອງ. ແຕ່ກໍຊິໄດ້ຢູ່ນ້ອງເພິ່ນນີ້. ສົມມຸດວ່າ ສົມມຸດເດີ ອ້າຍຊິຖາມ ສົມມຸດວ່າເຈົ້າຂາຍອັນນີ້ຫໍ່ລະ 5000 ແລ້ວອ້າຍມາຊື້ນຳເຈົ້າ ອ້າຍເອົາເງິນໃບ 50 ໃຫ້ ອ້າຍຊື້ຫໍ່ໜຶ່ງ ເຈົ້າຕ້ອງທອນອ້າຍເທົ່າໃດ? ທອນ 45. ໂອ້ໂຫ ໄວ. ສົມມຸດເຈົ້າຂາຍອັນນີ້ຫໍ່ 10000 ອ້າຍເອົາໃບແສນມາໃຫ້ ທອນເທົ່າໃດ? ທອນ 90. ທອນ 90 ໂອ້ຍຢາ ໄວອີ່ຫຼີອັນນີ້. ບວກເລກໄວໄດ້ເດ້ນີ້ພີ່ນ້ອງ ທ່າທາງສະຫຼາດສະຫຼຽວ. ຄັນອ້າຍຈ້າງເມືອຂາຍເຄື່ອງຂາຍໄດ້ບໍ່? ສົມມຸດຊື່ໆ ສົມມຸດຊື່ໆ ພໍຂາຍໄດ້ຢູ່ບໍ່? ຜູ້ນີ້ຊິໄດ້ ອ້າຍເບິ່ງນີ້ ໄດ້ບໍ່? ໄດ້. ໄດ້ຢູ່. ຄືຊິໄວຢູ່. ສົມມຸດຂະໜົມຖົງລະ 3000 ກີບ ອ້າຍເອົາເງິນໃບ 50 ໄປຊື້ ເຈົ້າຕ້ອງທອນອ້າຍເທົ່າໃດ? ຊື້ຂະໜົມຖົງໜຶ່ງ. ທອນ ທອນ ໃຈເຢັນໆ ຄ່ອຍໆຄິດ. 50 ຫັກອອກ 3000 ເຫຼືອເທົ່າໃດ? ເຫຼືອ 42. ບໍ່ແມ່ນ ດຽວຄ່ອຍໆ ຄ່ອຍໆຄິດ. ເອົາ ໃຜຕອບໄວກວ່າກັນ ເອົາ ລອງເບິ່ງ. 50 ຫັກອອກ 3 ກ້ອນດິນ 50 ກ້ອນ ເອົາອອກ 3 ກ້ອນ ເຫຼືອເທົ່າໃດ? ຄິດກ່ອນ. ບໍ່ຈັກ. ບໍ່ ໄດ້ຢູ່ນີ້ ຜູ້ນີ້ຊິໄດ້ຢູ່ນີ້ ເບິ່ງ ຄິດກ່ອນ. ຕິກຕັກ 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 ຕິກຕັກ. ກຳລັງຄິດຢູ່ ກຳລັງໄລ່ ຕຸກຕິກຕິກ ກຳລັງວົນຢູ່ໃນຫົວເດ້. ເດີ ເທົ່າໃດລູກ? ຍັງເຫຼືອ 52. ບໍ່ແມ່ນ 50 ເດ້ 50 ຫັກອອກ 3 ເດ້ລູກ. ຍັງເຫຼືອ 40. 42. ບໍ່ແມ່ນ. 50 ຫັກອອກຫ້າເຫຼືອເທົ່າໃດ? ເຫຼືອ 45. 45 ໂອເຄ ຖືກ. ແຕ່ຫັກອອກສາມບໍ່ຖືກ. ຫັກອອກສາມເຫຼືອ 47. ເອີເນາະ ແຕ່ວ່າໄດ້ຢູ່ ຄັນວ່າຮຽນອີ່ຫຼີໄດ້ຢູ່ ອີ່ຫຼ້າເພິ່ນນີ້ແບບວ່າ ຫົວໄວເຕີບຢູ່ເດ້ພີ່ນ້ອງ ປຶບປັບປຶບປັບຢູ່. ພີ່ນ້ອງເອີຍເນາະ. ເອົາ ແນວນັ້ນເດີ ເກັບໄວ້ກິນ ໄວ້ສູ່ພໍ່ສູ່ແມ່ກິນເດີນາງເດີ. ໂດຍ ໝີ່ນີ້ ຄັນສົມມຸດຕົ້ມຜູ້ລະຫໍ່ ອີ່ມບໍ່? ອີ່ມ. ອີ່ມເນາະ ໂອເຄ ພີ່ນ້ອງເອີຍ. ແລ້ວກະເອົາໄວ້ກິນປາກະປ໋ອງແດ່ ເຂົ້າຕົ້ມຂະໜົມ ເອົາໄວ້ກິນນຳກັນເດີ. ໄປ ໂດຍ ພາອ້າຍລົງໄປເບິ່ງໝ່ອງພັກ ບໍ່ແມ່ນໝ່ອງພັກຕິ ໝ່ອງໃສ່ນ້ຳໃສ່ໃນເຈົ້ານີ້ ໄປ. ໂດຍ ຈັກໜ້ອຍ ໂດຍ ໄປ ພີ່ນ້ອງ ເບິ່ງກ່ອນ ຄ່ອຍເດີ. ໂອ້ຍ ຕ້ອງຄ່ອຍໆຍ່າງ. ໂອ້ຍ ເດໆ ສະເທືອນໜ້ອຍໜຶ່ງ. ເອີຍ ເອີຍ ໄປ ນີ້ແຫຼະພີ່ນ້ອງ ສະພາບເຮືອນອີ່ຫຼ້າເພິ່ນ. ດຽວພາໃຫ້ນ້ອງໆເພິ່ນພາໄປເບິ່ງໝ່ອງເພິ່ນໃສ່ນ້ຳໃສ່ໃນເນາະ ຢູ່ໃສ ຢູ່ໝ່ອງໃດ ແຈໃດ ເປັນແບບໃດ ຢູ່ໄກຢູ່ໃກ້ປານໃດ. ໃສ ຄືຊິໄກອີ່ຫຼີ ຟັງຊົງ. ໂອ້ ໃສ່ດູ. ໜອງໃຜອັນນີ້ລູກ? ໜອງອາ. ໜອງອາເຈົ້າ. ໂດຍ. ອັນນີ້ເຂດ ອັນນີ້ເປັນສວນເຈົ້າເອງເຫຼືອວະ? ສວນຫຍ້າ. ສວນຫຍ້າ. ໂອ້ ໂດຍ. ເບິ່ງກ່ອນ ກະຄັກຢູ່ພີ່ນ້ອງ ສະພາບແວດລ້ອມນ້ອງໆເພິ່ນຢູ່ນີ້ກະງາມເດ້ ພໍໄປພໍມາ ຢູ່ໃນປ່າເຮີ້ຍ. ແຕ່ວ່າໃຜມັກທຳມະຊາດນີ້ກະໂອເຄ ເຂົ້າທ່າ ພໍຢູ່ພີ່ນ້ອງເອີຍ. ແຕ່ວ່າການໃຊ້ຊີວິດນັ້ນແຫຼະ ມັນກະຊິຝືດເຄືອງເນາະ. ອັນນີ້ບໍ? ໂດຍ. ຊຸມເຈົ້າມາອາບຢູ່ນີ້? ໂດຍ. ໂອ້ ຂຸ້ນແທ້. ເບິ່ງ ກະນ້ຳໜອງພີ່ນ້ອງ ອັນນີ້ເດ້ ນ້ຳໜອງ. ກິນເດ້ສະລູກ ນ້ຳກິນຢູ່ໃສ? ກິນຢູ່ພຸ້ນໄກ. ໄປຫາບເອົາ? ໂດຍ. ໄປນຳກັນ? ໂດຍ. ອາບໜາວແລ້ວກໍມາຈູ້ໄຟຜິງຢູ່ນີ້? ໂດຍ. ອັນອີກເຫິງບໍ່ມັນຊິບົກນີ້ ອັນນີ້? ຈັກໜ້ອຍມັນກໍບົກ. ມັນຢູ່ໂຄກເນາະ. ໂດຍ. ພີ່ນ້ອງເອີຍ ອາບຢູ່ນີ້ ແລ້ວກະຫົດຜັກຫົດຫຍ້າກໍຢູ່ນີ້ ມາຫາບຢູ່ນີ້ບໍ? ໂດຍ. ມີປາບໍ່ນາງໃນນີ້? ມີບໍ່ປາ? ມີປາທຳມະຊາດ. ບໍ່ໄດ້ປ່ອຍມັນ? ບໍ່ ບໍ່ມີເງິນ. ບໍ່ມີເງິນ. ໂດຍ ເອົາແລ້ວ. ອາບຢູ່ນີ້ປະຈຳ. ມີໜອງຢູ່ໃສອີກລູກ? ໝົດ. ໝົດຈ້ອຍ. ມີແຕ່ຢູ່ພຸ້ນໄປຕັກອາບ. ອໍ ໜອງຟາກພຸ້ນ. ໂດຍ. ອໍ ມີຕົວນັ້ນຕ່າງຫາກ. ຂອງໃຜຕົວນັ້ນ? ຂອງແມ່ບ້ານນາລາ. ກໍຕ່າງຫາກຕົວນັ້ນເນາະ. ໂດຍ. ໂອເຄ ໂອເຄ. ພີ່ນ້ອງຢູ່ໃນປ່າໃນເຂດນີ້ ແຕ່ວ່າມື້ນີ້ມັນກໍສະຫງັດ ບໍ່ລົມ ມື້ນີ້ຄືຊິຮ້ອນຢູ່ ແຕ່ວ່າມື້ຄືນນີ້ໜາວ ເບິ່ງຊົງ. ໄປ ເມືອເຮົາບັດນີ້ເນາະ. ໂດຍ. ມາເບິ່ງໝ່ອງໃສ່ນ້ຳໃສ່ໃນນ້ອງໆເພິ່ນ ກໍຊິລຳບາກແດ່ໜ້ອຍໜຶ່ງ. ຊ່ວງນີ້ກໍພໍໄດ້ຢູ່ ແຕ່ພຸ້ນແຫຼະ ເດືອນ 4 ເດືອນ 5 ບໍ່ຊີ້ນະ ມັນກໍຊິເບິດບໍ່ລີບາງຊ່ວງ. ໂອເຄ ໂອເຄ. ຢູ່ກັບທຳມະຊາດນະ. ຊື່ລົງນີ້ແມ່ນນາເຈົ້າບໍ່ລູກ? ບໍ່. ຮອດໃສນາ ນາຊຸມເຈົ້າເຮັດນະ? ນາຫົວຍາງ. ນາດົງຢູ່ພຸ້ນ. ຕົວນີ້ບໍ່ແມ່ນບໍ່? ບໍ່. ເອົາ ບໍ່ ອັນເຈົ້າເຮັດນະ ນາເຈົ້າ ນາຍ່າເຈົ້ານະ ແມ່ນເຈົ້າເຮັດບໍ່ຢູ່ນີ້? ບໍ່ ບໍ່ໄດ້ເຮັດ ຢູ່ນາຫົວຍາງ. ເອົາ ຕົວນີ້ນາໃຜເຮັດຊະນີ້? ນາເຂົາ ເຂົາຢູ່ນີ້. ແລ້ວເຈົ້າມາຢູ່ຊື່ໆບໍ່? ບໍ່ໄດ້ເຮັດນາຢູ່ນີ້ບໍ່ ຫຼືວ່າຈັ່ງໃດ? ໂດຍ. ອັນບໍ່ເຂົ້າໃຈ ໂອ້ ນາເພິ່ນປັນໃຫ້ຢູ່ພຸ້ນ. ຢູ່ເທິງພຸ້ນ. ໂດຍ. ໄກ. ໂດຍ. ເອົາແລ້ວ ແຕ່ວ່າເດີ່ນຂອບເຂດນີ້ນະແມ່ນບໍ່? ແມ່ນຂອງຍ່າຊຸມເຈົ້ານີ້. ໂດຍ. ໂອເຄ ໂອເຄ ພີ່ນ້ອງ ໄປຊະ ສະບາຍດີເດີນາງເດີ. ສະບາຍດີ. ໂອເຄ ເມືອເວົ້ານຳອ້າຍເພິ່ນເດີບັດນີ້ເດີ. ໂດຍ. ອ້າຍເພິ່ນຍັງຊິມາຢູ່. ໂອເຄ ໂອເຄ ໄປ ໄປຖ່າຍຖຽງເພິ່ນແຫຼະ. ໂອເຄ ໄປ ບ່າວລີຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ ມາຄຸຍກັບນ້ອງໆເພິ່ນ ຢູ່ນີ້ແຫຼະ ຢູ່ບ້ານ ຈັກຊິແມ່ນບ້ານໄປຊັ້ນ ໝູ່ບ້ານແຫ່ງໜຶ່ງ ເຂົ້າມາທາງພີ້ແຫຼະ ທາງບ້ານນາແພກເລີຍມາພີ້ ພີ່ນ້ອງເອີຍເນາະ. ກະເປັນນ້ອງໆສອງພີ່ນ້ອງທີ່ເນາະ ກຳລັງໜ້າສົນໃຈ ແລ້ວກະພໍ່ແມ່ພີ່ນ້ອງຕິດຕາມກັນຄ່ອນຂ້າງຫຼາຍ. ບ່າວລີລົງຄລິບໄປມື້ວານ ແລ້ວມື້ນີ້ກໍເລີຍໄດ້ມີໂອກາດໄດ້ເອົາເນາະ ເຂົ້າຂອງຈຳນວນໜຶ່ງມາມອບໃຫ້ ແລ້ວກະໃຫ້ນ້ອງເພິ່ນຂໍມອບຂອບໃຈ ຂອບບຸນຂອບຄຸນທາງແມ່ໃຈດີເພິ່ນຢູ່ຝັ່ງໄທເນາະ ແລ້ວກໍມາເບິ່ງການໃຊ້ຊີວິດນ້ອງໆເພິ່ນຢູ່ໜອງຢູ່ປ່າ ວ່ານ້ຳໃນເພິ່ນເປັນແນວໃດ ຢູ່ຈັ່ງໃດເນາະ. ເອົາ ທັງນີ້ທັງນັ້ນກໍຂໍຂອບມົກຂອບໃຈ ຂໍຂອບບຸນຂອບຄຸນຫຼາຍໆ ທາງແມ່ໃຈດີຢູ່ຝັ່ງໄທເດີ ທີ່ຝາກເຄື່ອງຝາກຂອງ ຝາກເງິນຝາກທອງມາໃຫ້ນ້ອງໆເພິ່ນເນາະ. ບ່າວລີຊື້ເຂົ້າສານອາຫານແຫ້ງນີ້ແຫຼະມາໄວ້ ໃຫ້ພໍໄດ້ບັນເທົາທຸກກ່ອນ ປະມານ 4-5 ມື້ ກໍຄິດວ່າໜ້າຊິເບິດເນາະ. ເອົາ ໃຫ້ຢູ່ດີມີແຮງເດີທາງແມ່ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ລ່ຳລວຍ ຢູ່ດີມີແຮງ ຢ່າເຈັບຢ່າຈົນ ຢ່າຂັດຢ່າສົນ ເດີນທາງໄປທາງໃດມາທາງໃດກໍໃຫ້ມີແຕ່ຄົນຮັກຄົນແພງເນາະ ໃຫ້ມີແຕ່ຄົນເບິ່ງຄົນແຍງ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ຢູ່ດີມີແຮງປີໃໝ່ ສາທຸ. ສຳລັບຄລິບນີ້ໄປກ່ອນ ເຈີກັນຄລິບໜ້າ ບາຍບາຍພີ່ນ້ອງ ໂດຍ.